ເພິ່ນວ່າຈັ່ງໃດເກາະ? ເພິ່ນວ່າໃຫ້ຊື້ເອົາດິນ. ຊື້ເອົາ. ໂດຍ. ຂຸດຮິມໜອງສະນີ້ໄດ໋. ໂດຍ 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 ແຖວນີ້. ຫຼາຍປານໃດເພິ່ນໃຫ້ຊື້? ຂໍດຳແສນ ຊິບໍ່ໄດ້ບໍ່? ດຳແສນ. ດຳແສນ ຂ້ອຍຊິຂໍເບິ່ງ. ຂ້ອຍບໍ່ໄດ້ຢູ່ແຖວນີ້ ນີ້ ບ່າວນົງ ລາວບອກນີ້ນະ ຕອນປະມານ 1 2 ໂມງ. ເຮົາຂໍເອົາດຳແສນ. ເປັນຈັ່ງໃດ ເພິ່ນວ່າແນວໃດ? ເພິ່ນວ່າໃຫ້ຊື້ເອົາ ຊື້ເປັນຫຼັງລົດ. ເອົາຕົວເລກ ຄຸນທາງແມ່ປ້າເພິ່ນກ່ອນເນາະ. ຕັ້ງໃຈເດີເນາະ ຊື້ເຄື່ອງຊື້ຂອງມາໃຫ້ຫຼາຍຊັ້ນມື້ນີ້. ຂອບອົກຂອບຄຸນທາງແມ່ປ້າເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນ ໄປທາງໃດໃຫ້ສວຍໃຫ້ຮຸ່ງເຮືອງຕະຫຼອດໄປ ສາທຸ. ສາທຸເນາະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະໄດ້ເດີນທາງຂຶ້ນມາຫາເນາະ ທາງອີ່ນວນຄືເກົ່າພີ່ນ້ອງເນາະ. ເຕັມຫຼັງລົດພີ່ນ້ອງເອີຍເນາະ ມື້ນີ້ກະໄດ້ ມື້ນີ້ມານຳກັນສອງຄົນພີ່ນ້ອງເອີຍ ມື້ນີ້ກະໄດ້ເນາະ. ຫານັ່ງຂ້າງກັນເລີຍ. ອ້າວ ໂອ້ຍ ເຮົານັ່ງນີ້ເດ້. ນັ່ງ ເອົາໃຫ້ນັ່ງຮຽງເລີຍເດີວັນນີ້ເດີ. ນັ່ງຮຽງຂ້າງກັນເດີມື້ນີ້. ເອົາໃຫ້ນັ່ງຮຽງເລີຍເດີມື້ນີ້ເດີ. ສະບາຍດີເດີ. ສະບາຍດີ ສະບາຍດີ. ນອກນີ້ ເປັນໄດ໋ນອນເຮືອນໃໝ່ເອື້ອຍ? ຫຼັບຄັກຢູ່ບໍ່? ເປັນຈັ່ງໃດ? ບໍ່ສະບາຍ. ລູກບໍ່ສະບາຍ? ໂດຍ ເຈັບປາກ. ເປັນຈັ່ງໃດລະ? ເປັນໄຂ້ບໍ່? ບາດມັນ ປາກເປື່ອຍ ໄຂ້ ໂດຍ ໂດຍ ໄຂ້ປາກເປື່ອຍບໍ່? ໂດຍ ໂດຍ. ຈັກເລີຍ. ເປັນໃດກໍຄືວ່າ ຊິວ່າຊິເອົາດິນເຂົ້າເຮືອນບໍ່ມື້ນີ້? ລໍດູຈ້ະ. ເອົາມື້ອື່ນ. ມື້ອື່ນນີ້ເລີ່ມແລ້ວ ມື້ອື່ນ ຖ້າເພິ່ນ ແລ້ວເຈົ້າຂອງ ໃຫ້ຊື້ ບອກວ່າ ໃຜຢາກໄດ້ກໍຊື້ເອົາ. ໜີບໄມກ່ອນເອື້ອຍ. ລໍດູໜ້ອຍ. ໜີບໄມກ່ອນ. ເພິ່ນວ່າຈັ່ງໃດເກາະ? ເພິ່ນວ່າໃຫ້ຊື້ເອົາດິນ. ຊື້ເອົາ. ໂດຍ. ຂຸດຮິມໜອງສະນີ້ໄດ໋. ໂດຍ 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 ແຖວນີ້. ຫຼາຍປານໃດເພິ່ນໃຫ້ຊື້? ຂໍດຳແສນ ຊິບໍ່ໄດ້ບໍ່? ດຳແສນ. ດຳແສນ ຂ້ອຍຊິຂໍເບິ່ງ. ຂ້ອຍບໍ່ໄດ້ຢູ່ແຖວນີ້ ນີ້ ບ່າວນົງ ລາວບອກນີ້ນະ ຕອນປະມານ 1 2 ໂມງ. ເຮົາຂໍເອົາດຳແສນ. ເປັນຈັ່ງໃດ ເພິ່ນວ່າແນວໃດ? ເພິ່ນວ່າໃຫ້ຊື້ເອົາ ຊື້ເປັນຫຼັງລົດ. ເອົາຕອນແລກຄຸຍກັນແນວໃດຊະ? ເອົາສະໄໝ ສະນີ້ ສະນີ້ກໍໄດ້. ເອົາເປັນຫຼັງລົດ ລົດໄຖນີ້ບໍ່? ໂດຍ. ໝໍນີ້ກໍໄດ້. ເຮົາຂໍຊື້ເອົາດຳແສນ. ມັນປະມານຈັກລົດຈັ່ງຊິພໍນີ້? ໂອ້ຍ ໃຫ້ມັນສະເໝີກັບຕົວນີ້ ບໍ່ພໍຫຼາຍດອກເນາະ ໃຫ້ມັນພຽງກັບຕົວນີ້. ບ່າວນົງລາວເຂົ້າມາແລ້ວບໍ່? ມາເຊົ້ານີ້. ມາຕອນ ເພິ່ນມາແລ້ວ. ໂດຍ. ເພິ່ນມານະ ເພິ່ນວ່າຊິ ມື້ອື່ນນີ້ແຫຼະເລີ່ມຕົ້ນ. ອໍ. ຫາກລາວຍັງບໍ່ຈັກວ່າໃຫ້ຊື້ດິນເນາະ ລາວຮູ້ຈັກຄືກັນບໍ່? ເອົ້າ ເພິ່ນຍັງບໍ່ຮູ້. ລາວເມືອກ່ອນ. ເມືອກ່ອນ. ບ່າວນົງເພິ່ນກໍຍັງບໍ່ທັນໄດ້ຮູ້ວ່າ ທາງອັນເຈົ້າຂອງທີ່ເພິ່ນໃຫ້ ໂດຍ ໃຫ້ຊື້ເອົາ. ໂດຍ ໂດຍ. ດິນຢູ່ໃນໜອງນີ້ບໍ່? ໂດຍ. ເຮົາເອົາແບບໃດ? ຂຸດເອົາຕອນຢູ່ໃສ? ນີ້ ທາງຂ້າງນີ້ຂຸດເອົາ. ນີ້ເດ້ ຂຸດເອົາ. ຂຸດຂ້າງລະ ຂ້າງໜອງນີ້. ໂດຍ ໂດຍ ໂດຍ. ບໍ່ໄດ້ຂຸດເອົາຕາມດິນຂ້າງໜອງ ໂດຍ ມາໃສ່. ໂດຍ. ເທົ່າໃດເພິ່ນຊິຂາຍແບບໃດ? ເພາະວ່າເຮົາຂໍນຳແສນບໍ່ໄດ້ບໍ່ນຳເພິ່ນ ຊິຂໍລອງເບິ່ງ. ເພິ່ນເວົ້າລາຄາໄດ້ບໍ່ຊະ? ບໍ່ໄດ້ເວົ້າລາຄານະລູກ ເພິ່ນວ່າໃຫ້ຊື້ເອົາ ໃຫ້ຊື້ເອົາ ເພິ່ນ ເຮົາຂໍ ໃຫ້ຊື້ເອົາກໍຕ້ອງຮູ້ກ່ອນໄດ໋ເນາະ. ຕ້ອງຮູ້ລາຄາເນາະ. ໃຫ້ເຮົາ ເພິ່ນໃຫ້ເຮົາຊື້ແບບໃດເນາະ. ແມ່ນ. ຄືວ່າ ສົມມຸດວ່າເອົາເທົ່າພໍ່ນີ້ ເທົ່ານີ້ ເທົ່ານີ້ ເບິດ ເວົ້າກັນໄດ້ເນາະ. ແມ່ນ. ນອນນາ ຫຼືວ່າເປັນທ່ຽວບໍ່ ຫຼືວ່າຈັ່ງໃດ ຫຼືວ່າພໍເບິດນີ້ຈັ່ງລາຄາເທົ່ານັ້ນເທົ່ານີ້. ໃຫ້ເຕັມໝົດອັນນີ້ລະຢ່າ ເຮົາຊິຂໍເບິ່ງ ຫາກລາວຢູ່ນອນນາພຸ້ນ ລາວບໍ່ໄດ້ຢູ່ນີ້ ມີແຕ່ລູກຊາຍລາວຢູ່ນອນເຮືອນ. ເອີ ໄປຖາມເພິ່ນເບິ່ງເນາະ. ໂດຍ. ບໍ່ຮູ້ເດ້ຊະ. ໄດ້ຍິນຊາວນວນເວົ້າດອກ ຂ້ອຍມາໃຫ້ລາວວ່າ ນຳບ່າວເອີຍ ວ່າເຂົາໃຫ້ຊື້ເດີດິນ ໃຫ້ເຮັດອັນໃດ ຂໍເບິ່ງ ມີເງິນຂໍນຳລາວຈັກແສນຈັກນັ້ນໄດ້ບໍ່ ຂໍຊື້ນຳລາວນະ. ບ່າວໜຶ່ງມາມື້ອື່ນນີ້ ກໍເຮົາກໍຕ້ອງໄດ້ຄຸຍກັບເຈົ້າຂອງເພິ່ນກ່ອນ ເນາະ. ໂດຍ ໂດຍ ໂດຍ. ອາດຊິຊື້ບໍ່ ແລ້ວກໍເອົາຈົນພໍໂຕນີ້. ໂດຍ ໂດຍ. ເອົາຈົນພໍໂຕນີ້ນະ ກໍເພິ່ນກໍລອງເວົ້າລາຄາເບິ່ງວ່າ ໂດຍ ຊິເທົ່າໃດ ແມ່ນບໍ່ລະເນາະ. ໂດຍ. ກໍບໍ່ໃຫ້ເວົ້າແພງເດ້ວ່າເນາະ. ໂອ້ຍ. ເອີ ແມ່ນໆໆ ແຕ່ວ່າເຮົາກໍຈະຮູ້ກ່ອນ ເຮົາຈັ່ງເອົາໃຫ້ຖືກແມ່ນບໍ່ລະ. ໂດຍ. ໂດຍ. ເຮົາຈະເອົາໃຫ້ຖືກວ່າ ເອີ ເທົ່ານັ້ນເທົ່ານີ້ເນາະ. ແມ່ນ ພໍໄດ້ຮູ້ລາຄາ. ສົມມຸດວ່າເຮົາເອົາຈົນພໍບັດໃຫ້ສ່ຳນີ້ ໂອ້ ບໍ່ພໍໃຈກໍເອົາ ມັນຊິມີບັນຫາກັນບັດແຫຼະນະ. ໂດຍ. ຕ້ອງເວົ້າແບບວ່າໃຫ້ມັນ ໃຫ້ຕົກແຕກເນາະ. ໂດຍ. ມັນກໍໂດດ. ມື້ອື່ນບ່າວເຊນ ບ່າວນຸ່ງມາແລ້ວ ຂ້ອຍຊິອອກໄປຫາລາວ ໃຫ້ລາວເມືອ ໃຫ້ລາວໂທໄປຫາ ລາຄາເທົ່ານັ້ນເທົ່ານີ້ຫັ້ນນະ. ໂອ້ຍ ຫຼາຍແພງຫຼາຍກໍບໍ່ເອົາແລ້ວເຮີ້ຍ ເຮັດແນວນັ້ນ ໃຫ້ຈຸບເຮືອນນັ້ນນະ. ເຮົາກໍໃຊ້ ສ່ວນຫຼາຍກໍໃຊ້ທາງນີ້ແຫຼະຫຼາຍ. ໂດຍ ເນາະ ໃຊ້ທາງນີ້ແຫຼະຫຼາຍນີ້. ທາງນີ້ມັນສະເໝີແລ້ວເດ້ທາງນັ້ນ ໃຊ້ທາງນີ້. ເຮົາຕ້ອງເດີນຂຶ້ນທາງນີ້ເນາະ. ໂດຍ ໂດຍ ໂດຍ. ເອົ້າ ບ່າວແຊນກະວ່າປະມານຈັກລົດ ຖ້າເປັນລໍ້ເດ້? ເອົາລົດແບບໃດ? ລົດໄຖບໍ່ ຄືລົດ ລົດໄຖ ລົດລໍ້. ເອົາກະສອບ ເອົາກະແສບ ເອົາໃຫ້ລູກຫຼານນຳກັນຂົນໄປເລີຍ ແບກຫາມໄປເລີຍ. ລໍ້ບໍ່ມີບໍ່? ລໍ້ ລໍ້ມີຄືກັນ ມີ. ລໍ້ນີ້ເຮົານີ້ເດ້ ລໍ້ແດງ. ໂດຍ ໂດຍ ໂດຍ. ລໍ້ ລໍ້ສຸກ ລໍ້ແຫຼຍູ້ໄປກໍໄດ້ນີ້ນະ. ມັນໃກ້ໆໜຶ່ງເນາະ. ເພາະວ່າຈັກລົດ ມີແຕ່ເອົາເທົ່າພໍນີ້. ໂດຍ ໂດຍ. ເທົ່າພໍເຮືອນ. ໂດຍ. ເທົ່າພໍເຮືອນນີ້ເພິ່ນຊິເວົ້າເທົ່າໃດກໍ ເຮົາກໍຍັງວ່າກັນບັດນີ້ນະ. ໂດຍ. ແມ່ນ. ເຮົາຮູ້ລາຄາເດ້. ໂດຍ ໃຫ້ບ່າວນຸ່ງເພິ່ນເວົ້ານຳແລ້ວ. ກໍຕ້ອງໃຫ້ບ່າວນຸ່ງເພິ່ນຄຸຍບັດແຫຼະເນາະ. ໂດຍ ໂດຍ. ເຮົາວ່າ ຄືໂຕນີ້ທາງພໍ່ກັບບ່າວນຸ່ງເນາະ ຊິວ່າຊິພາກັນເຮັດຊີ້ນະ. ໂດຍ. ໂດຍ. ກໍຄຸຍກັນ. ໂດຍ. ຕົກລົງກັນພີ່ນ້ອງເນາະ. ມື້ອື່ນແຫຼະລາວລົມຕົ້ນ ລາວມາວ່າເຊົ້ານີ້ ລາວວ່າມື້ອື່ນລົມຕົ້ນນະ. ມື້ນີ້ກໍກ່ຽວຊິບໍ່ໄດ້ມາ ມື້ນີ້ກໍໄດ້. ໂດຍ. ເອີ ວ່າ ເປັນຈັ່ງໃດນອນເຮືອນໃໝ່? ບ່າວແຊນຊິມາ. ເອີ ເພິ່ນເປັນຈັ່ງໃດນອນເຮືອນໃໝ່ ຝັນດີຢູ່ບໍ່? ບໍ່ ອີນ້ອຍໆ ຫາກໄຂ້ບໍ່ໄດ້ນອນເນາະຄືນນີ້ກໍໄຫ້. ບໍ່ໄດ້ໄປຊື້ຢາໃຫ້ເພິ່ນບໍ່ຊະ? ຊື້ຢາໃຫ້ກິນບໍ່? ຊື້ແລ້ວຢາ. ຢາຫຍັງຊື້ໃຫ້ກິນ? ຢາທາປາກໃນນີ້ຫາບໍ່ມີ. ມັນເຈັບ ປາກເປື່ອຍບໍ່? ໂດຍ. ປາກເປື່ອຍ. ເປື່ອຍຊ່ຳໃດ? ເປື່ອຍແຮງບໍ່? ກໍບໍ່ໄດ້ແຮງເນາະນີ້. ອ້າວ ເຈົ້າເບິ່ງນີ້ ລີ້ນໂພງບໍ່? ມັນໂພງຫັ້ນນະ. ໂພງບໍ່? ໂດຍ ໂພງ. ອັນແຖວລີ້ນແຖວຫຍັງມັນເປັນໝົດ. ອໍ ມັນບໍ່ຢູ່ ໂຕນັ້ນ. ດຽວຊິເອົາຢາໃຫ້ ມັນມີຢູ່ຢາ ຢາປ້າຍປາກບໍ່? ໂດຍ ໂດຍ ໂດຍ. ມີຢູ່ຢາ ແບບວ່າປາກເຮົາໂພງເຮົາຫຍັງຊີ້ນະ. ໂດຍ. ເອົາໃສ່ ເຮົາແປະໃສ່ກັບແຜແລ້ວມັນຊິເຊົາເລີຍ. ເຢັນເນາະ. ແຕ່ເກົ່າບໍ່ໄດ້ຍາກດອກລູກລາວ. ໃນຕະແລວນີ້ກະບໍ່ໄດ້ມີ ໄປຊື້ຕອນເຊົ້ານີ້ບໍ່ມີ ນອກຈາກວ່າຢູ່ແກ້ງກອກ. ເນາະ ຄິດວ່າຊິບໍ່ໄດ້ຂຶ້ນມາດອກ ພໍດີອັນຊື້ເຄື່ອງມາປະໄວ້ໃຫ້ກ່ອນວ່າຊັ້ນນະ. ພີ່ນ້ອງເອີຍ ຊື້ເຄື່ອງອັນນີ້ແຫຼະ ຕາໜ່າງນີ້ແຫຼະ. ຕາໜ່າງກໍຫຍັງກັບໄມ້ສີ່ແປດນັ້ນແຫຼະເຂົ້າມາ. ໂດຍ ແມ່ນວ່າບັດພໍບັດມື້ເຮັດແລ້ວກໍພາກັນເທ ຕອນແລກວ່າຊິອັນນັ້ນກ່ອນ ນີ້ຊິເອົາ ເທພື້ນກ່ອນເນາະ. ເທພື້ນກ່ອນ ຊື້ມາໄວ້ເລີຍແຫຼະວ່ານະ. ເອົາໄວ້ໃສເອື້ອຍ? ອັນນີ້ໄມ້ສີ່ແປດກັບ ເອົາໄວ້ຕາລາງ ຕາລາງກໍໄດ້ບໍ່? ໂດຍ ນີ້ເດ້ ບັດຊິເທພື້ນຈັ່ງນັ້ນບໍ່? ກໍໄດ້ເນາະ. ເອົາໄວ້ໃນນີ້ກໍໄດ້ ໄວ້ກະຕ໊ອບນີ້ເນາະ. ໂດຍ ໂດຍ ບໍ່ເປັນຫຍັງດອກ ບໍ່ໃຫ້ເສຍຫາຍດອກ. ໄປຊະ ມີແຕ່ເຮົາຊິພາກັນຂົນເຄື່ອງລົງກ່ອນ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ແລ້ວຈັ່ງວ່າກັນ ພໍ່ເອີຍ ໂຕນີ້ນະເນາະ. ໂດຍ ເອີ ຂອບໃຈຫຼາຍໆ ພໍ່ເອີຍ ມີແຕ່ວ່າ ໂດຍ ໂດຍ ເຮົາຈະຄຸຍກັນວ່າ ບ່າວນຸ່ງເພິ່ນຄຸຍນຳເນາະ. ບ່າວນຸ່ງມາ ເຮົາກໍຍັງບໍ່ຮູ້ເນາະ. ອັນນີ້ກໍໄວ້ດອນນະ ແລ້ວແຕ່ເຈົ້າເດີ ຄັນຢາກເອົາໄວ້ໃນຫັ້ນກໍເອົາໄວ້ ຢາກເອົາໄວ້ນີ້ກໍເອົາໄວ້. ເອົາໄວ້ໃສເອີຍ? ເອົາໄວ້ໃນຫັ້ນ ອັນນີ້ຕ້ອງມ້າງອອກ. ບໍ່ລົມເລີຍເນາະ. ເອີ ໄວ້ຕະລ່າງກໍໄດ້. ເອົາໄວ້ໃນຕະລ່າງກໍໄດ້ ໃນຕະລ່າງ. ຢ້ານມັນເສຍບໍ່? ບໍ່ ຢ້ານວ່າ ພັດລາວນອນ ພັດນອນບໍ່ຮູ້ເມື່ອໄດ້ ນອນເທິງເນາະ ບໍ່ຄືຂ້ອຍນອນອັນນີ້ໃຄແນ່ເດີ. ໄດ້ບໍ່? ພໍເຖົ້າກໍເຢິງໆແຍງໆ. ເຖົ້າ ຈັກຊິໃຫ້ເຮັດແນວໃດ. ເອົາໄມ້ນີ້ກໍມັດມາ ເຮົາກໍ ເອີ ເອົາອອກ ຕ້ອງເກ ເຮົາກໍບໍ່ມັດດອກວະເນາະ ນີ້ ເອົາເທື່ອລະສອງສາມ ເອົາຄົນ ເອົາເທື່ອລະສອງອັນນີ້. ບໍ່ລູກ ໄດ້ດອກສາມເສັ້ນ ບໍ່ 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 ຢ່າໂລດ ຢ່າໂລດ ໃຫ້ເຂົາ ໝູ່ຂ້ອຍຄົນເອງ. ໄວ້ກະລ່າງບໍ່? ໄວ້ກະລ່າງ. ວ່າໄງ ຊິລອງເອົາໄປໃສ່ ຊິລອງເອົາໄປຕັ້ງເບິ່ງເດີ. ຫາໃນຫ້ອງກັນບໍ່? ບໍ່ຫ້ອງກໍໄດ້ດອກ. ພໍດີເທພື້ນກໍພໍດີ. ເອີ ເຮົາເທພື້ນຂຶ້ນນີ້ກໍພໍດີເດ້. ໂຕ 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 ເນາະ ເທເລີຍ ເຮົາເທພື້ນເຮົາກໍພໍດີເລີຍເດ້ນີ້. ຕາໜາງເຫຼັກ ເຮົາເທພື້ນຂຶ້ນກໍພໍດີພໍ່. ເທກໍ 20 ເຊັນບໍ່? ອັນໜ້າມັນນະ ເຮົາປິ່ນໄປທາງໃດກໍ? ເຮົາຕ້ອງປິ່ນ ເທໄປຈັ່ງຊີ້ເດ້ເນາະ. ໂດຍ ໂດຍ. ບໍ່ ຕ້ອງປິ່ນໄປເບື້ອງນັ້ນເນາະ ທາງເຂົ້າເບື້ອງນັ້ນເນາະ. ເອີ ແຍກໝົດເລີຍ. ປະຕູບໍ່? ເອີ ກໍເຂົ້າມາທາງນີ້. ຝາກະຕານນະ ມີແຕ່ເອົາແຕ່ເຄິ່ງດຽວ ນີ້ເປັນທາງລ່າງມັນ ແລ້ວກໍມັນມີທາງເທິງນະ ເອົາຊຸດນີ້ນະ ຄືຝາກະຕານນະ ເຮົາເອົາມາໃສ່ຂ້າງນີ້ ວ່າແລ້ວກໍເອົາໃສ່ຊ່ຳທີ່ວ່າແຜ່ນດຽວ ຕັ້ງຂຶ້ນນະ. ເອົາ ຕອກຕົວທີ່ມັນເຫຼືອແລ້ວກໍທາງເທິງມັນນີ້ຄືເອົາເປັນຕາລ່າງນະ ໃສ່ເລີຍບັດນີ້ ໃຫ້ເປັນຊ່ອງເດ້ ນະ. ຈະໄດ້ມ້ຽນອີກນີ້ເນາະ ບໍ່ໄດ້. ຢ່າມັນມ້ຽນໄປ ຫຼາຍຄົນ ມ້ຽນເອົາໄວ້ເນາະ ເອົາໄວ້ນີ້ກ່ອນ ລາກ່ອນເນາະ. ບໍ່ແລ້ວແລ້ວນີ້ເນາະ. ມັນຊິມີເສດມີຫຍັງມັນຢູ່ ແຕ່ມັນນັ້ນ ເອົາ ໂດຍ ໄມ້ຫຼາຍຢູ່ເດ້ເນາະ ໄມ້ພຸ້ນມັນນະ ພຸ້ນມັນເຫຼືອ. ນີ້ສັງກະສີເຈົ້າລອຍນີ້ ສັງກະສີນີ້ນະ ຊິເອົາໄວ້ໃສ່ເວລາເຮົາເອົາຝາກະຕາໃສ່ແຫຼະ ເຮົາເອົາແອ້ມຂ້າງໃນສອງແຜ່ນຂຶ້ນໄປຕາມຂອບຕີນມັນນັ້ນເດ້ ບັງລົມ ໝ່ອງຈຸໄຟ ໝ່ອງເຮົາຈຸໄຟເຮົາຫຍັງວ່າຢ້ານມັນ ຢ້ານມັນໄຟລວບ ໄຟລວບ ໄຟມັນຮ້ອນ ຝາກະຕາ ມັນແຫ້ງກັບຝາກະຕາ ເອີ ມັນຊິ ຢ້ານໄໝ້ເນາະ ສອງແຜ່ນຊ້ອນຂຶ້ນໄປສອງອັນເນາະ. ແມ່ນ. ເອີ ຖືໄປ ເອົາຕາລ່າງນີ້ລົງ ສາວດອນລົງຫັ້ນ. ອັນນີ້ເປັນເຄື່ອງເຮັດອັນຄົວໄປເລີຍຢູ່ໃນນີ້ນະ ເຄື່ອງເຮັດຄົວ ເຮັດຄົວ ກິ້ງເອົາເລີຍບາດ ມັນມັດໄວ້ຕິ ເອີ ຄື ໂອ້ ລົດລະເບີດນະ. ຕະປູບໍ່? ເອົາຕະປູ ເປັນເຮືອນເດ້ ສາດສອງພື້ນບໍ່? ເຮືອນ ເຮີ້ຍ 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 ເອົາສັງກະສີຂຶ້ນໄວ້ບໍ່? ແລ້ວມາເອົາສາດ ອຶບ ອຶບ ເອົາເລີຍ ເອົາ ເປັນກະປູ ໄປ ນີ້ເດ້ ເອົາບໍ່? ເອົາຂຶ້ນເດີ ຂຶ້ນນຳກັນ. ມີໄມ້ 18 ເນາະ ໄມ້ 18 6 ເຊັນ ເຮົາຊື້ມາເນາະ. ແມ່ນ 6 ເຊັນກະ 12 6 ເຊັນກະເປັນ 12 ເຊັນ ເພາະວ່າເຮົາຕັດເຄິ່ງເດ້. ແມ່ນ ແລ້ວກະຕາໜ່າງກໍໜຶ່ງ ໂທ້ ເອົາເຄື່ອງຂຶ້ນມາເຮືອນເບິດແລ້ວບໍ່? ສັງກະສີນີ້ລະວັງເດີ ເຮີ້ຍ ເອົາໄວ້ໃນນີ້ບໍ່? ເອົາໄດ້ແລ້ວນີ້ນະ ມາໃຫ້ທາງລູກຫຼິ້ນ. ຢູ່ນີ້ມັນມີເຫຼັກຕະປູ ເຫຼັກຕະປູແປດ ແລ້ວກະເຫຼັກຕະປູອັນ ຕະປູມຸງ ປູແບ້ບໍ່? ຕະປູແບ້ມຸງຫັ້ນເດ້ ໄປຕອກສັງກະສີ. ພີ່ນ້ອງເພິ່ນເຂົ້າໃຈຢູ່ບໍ່? ເຂົ້າໃຈເວົ້ານີ້ເນາະ. ແບບນີ້ພີ່ນ້ອງເອີຍ ອັນນີ້ປຽບທຽບຄືຜ້າກະຈາດເນາະ. ເພາະວ່າຜ້າກະຈາດແຜ່ນໜຶ່ງນະ ມັນຊິໃຊ້ໄດ້ປະມານເຄິ່ງໜຶ່ງເນາະ. ອໍ ໄປໄດ້ນອນເດ້ ເຄິ່ງໜຶ່ງ ຫຼືວ່າອາດຈະກວ່າເຄິ່ງເນາະ. ແມ່ນ ໂຕທີ່ມັນເຫຼືອຈາກໂຕນີ້ໄປນະ ບາດນີ້ເຮົາຊິເອົາອັນ ຕາໜ່າງ ຕາໜ່າງແອ້ມຂຶ້ນໄປເລີຍ. ແມ່ນ ໃຫ້ມີຊ່ອງລົມຢູ່ເທິງນີ້ນະ. ແມ່ນ ຈາກນີ້ ຈາກດິນມາຫານີ້ນະ ແມ່ນເປັນຜ້າກະຈາດ ອ້ອມໄປເລີຍ. ແມ່ນ ຈາກເທິງໆໄປຫານີ້ນະ ແມ່ນຕາໜ່າງ. ແມ່ນ ທາງເທິງແມ່ນຕາໜ່າງເນາະ. ແລ້ວບາດນີ້ເຮົາເຮັດປະຕູກະ ຄຳວ່າຕາໜ່າງມັນເຫຼືອກະເອົາປະຕູເຮັດຕາໜ່າງເລີຍ. ແບບນັ້ນເນາະ. ໂດຍ ລູກນອນບໍ່? ນອນ. ຊິບໍ່ຕື່ນບໍ່? ສາດນີ້ເປັນສາດພື້ນໃຫຍ່ເດີເດີ. ໂດຍ. ສາດນີ້ທາງແມ່ປ້າເພິ່ນບອກວ່າໃຫ້ທາງເອື້ອຍນະປູຢູ່ຫ້ອງນອນ. ມີແຕ່ວ່າກູ້ ເກັບກູ້ໝ່ອງນອນອອກ ແລ້ວກະປູໃຫ້ມັນເຕັມຫ້ອງເລີຍ ເພາະວ່າສາດນີ້ມັນເປັນພື້ນໃຫຍ່ເດ້. ພື້ນໃຫຍ່ເລີຍ ສຸດເລີຍ ສາດນີ້ພີ່ນ້ອງເອີຍເນາະ. ສາດນີ້ພື້ນໃຫຍ່ສຸດເລີຍ ເພາະວ່າບໍ່ຢາກ ຄືປູທັບເສື່ອນ້ຳມັນເລີຍນະ ວ່າແລ້ວກະ. ໂດຍ. ປູທັບເສື່ອນ້ຳມັນເລີຍ ມັນຈັ່ງແບບວ່າບໍ່ຍົນຊີ້ນະ. ປູສອງຫ້ອງຫັ້ນແຫຼະພີ່ນ້ອງເອີຍເນາະ. ເຢັນ. ເຢັນບໍ່? ເຢັນ. ອັນໂຕນີ້ບໍ່ເຢັນນະ? ໂດຍ. ສາດນ້ຳມັນມັນເຢັນຢູ່ແລ້ວເນາະ. ແມ່ນ. ບາດນີ້ກະເອົາສາດປູນີ້ກະຖືວ່າບໍ່ເຢັນແລ້ວບາດນີ້. ແມ່ນ. ຕື່ນສຽງເຮົາບໍ່ແລ້ວ. ໂອ້ ເຈັບປາກບໍ່? ໂດຍ. ເຮົາຈະໃຫ້ເພິ່ນໄປກິນຫຍັງເອີຍ ຄືປາກເປື່ອຍແຮງແທ້? ນີ້ແຫຼະປາກເປື່ອຍ ບໍ່ໄດ້ກິນ ຊ່າງບໍ່ໄດ້ກິນເຂົ້າ. ແມ່ນເອີຍ ບໍ່ໄດ້ ສົ່ງບໍ່ໃສ່ເສື້ອຜ້າ ບໍ່ໃສ່ ຄືຊື້ມາໃຫ້ຫຼາຍຢູ່. ອາບນ້ຳແລ້ວກະ ເທົ່າໃດລະ? 25. ເອີ 25,000. ສອງຄູ່ 50. ໃສ່ກໍຊື້ມາຄືກັນນະ ເບິ່ງກັນແລ້ວບາດນີ້. ເອົາໄປຫຍັງ? ເອົາໄວ້ເພື່ອບັດມັນເພ ບັດເພ. ເອີ ແລ້ວກໍເອົາຕົວນັ້ນໄວ້ ເອົາຕົວໃໝ່ເດີ. ໂດຍ. ໃສ່ຕົວນີ້ມັນ ມັນໃຫຍ່ກວ່າ ມັນໃຫຍ່ ທົນກວ່າ ມັນໃຫຍ່ເດີ ເດີ. ໂດຍ. ໂດຍ ໃສ່ຕົວນີ້ມັນໃຫຍ່. ເອົາເບິ່ງກ່ອນ. ຈິກເລີຍເນາະ. ເດີເນາະ ນີ້ກະເນາະ ໜຽວເພິ່ນໄດ໋ນີ້ກະ ຂະໜາດຖົງຢາງມັນຍັງຫຍາບຂະໜາດນີ້ ເນາະ. ເໜືອເຈຊ່ຳໄດ໋ຕິ. ໂອ້ຍ ກາເກຫົວ. ອູ້ ໂອ້ ເອົາບໍ່ ເອົາເລີຍເດີ. ນ້ຳມັນຢອດໃສ່ນ້ຳບໍ່ໄດ້ເດີ ເດີ. ເອີ ເຈົ້າກໍໃສ່ມາຢູ່ນະ. ເນາະ ບໍ່ໃຫຍ່ເດີ. ໂອເຄ ຊື້ມາສອງໜ່ວຍເນາະ. ໂດຍ. ມີແຕ່ໃສ່ໄວ້ສອງໜ່ວຍໂລດ ຕົວໃໝ່ ໃສ່ຕົວໃໝ່ເລີຍເດີ. ໂດຍ. ຫ້ອງຕົວນັ້ນຄືວ່າລັອກຂ້າງໃນກໍບໍ່ຢາກຢູ່ອັນໃດ. ອັນໃດ? ຫ້ອງ ໂອ້ຍ ຕົວໃດ? ມັນຢ່ອນໄປຈ້ະ ຕົວໃດບໍ່ຢູ່ນະ? ເຂົ້າກໍບໍ່ປານໃດຫ້ອງ ລັອກກໍບໍ່ຢາກຢູ່ ດຶງເຂົ້າ ມັນເປັນຫຍັງດອກ ມັນອັນນັ້ນ. ກຸນແຈ ເບິ່ງເດີ ເບິ່ງນີ້ເອົາເດີ ຄືກັນຊ້ຳນັ້ນ ເຮົາໜ້າຈະເອົາຄົນລະແບບເນາະ. ໂອ້ຍ ວ່າຊິລົງລູກມັນປານນີ້ແລ້ວເນາະ. ໝາຍໄວ້ ບໍ່ລົງເນາະ. ຮະ ຊຸບແລ້ວຂອງເອື້ອຍນວນເຮົາເອງເນາະ ຊຸບ ບໍ່ດອກໃດກໍດອກໜຶ່ງນະລາວ. ໂດຍ. ໄດ້ຢູ່ດອກ ກະແຂກຜູ້ຊາຍ ໂອ້ ວ່າມີກຸນແຈແລ້ວບາດນີ້ພີ່ນ້ອງເອີຍເນາະ ປອດໄພບາດນີ້ເນາະ. ໜ່ວຍບັກໃຫຍ່ ໄປຄືເກົ່າແລ້ວບາດນີ້ ຕ້ອງຢ້ານບາດນີ້. ນີ້ກໍມີອັນນີ້ນຳ ເຄື່ອງມານຳມື້ນີ້ ມີເສື້ອກັນໜາວມານຳນີ້. ໂອ້ ງາມພີ່ນ້ອງເອີຍເນາະ. ນີ້ ໃສ່ເຂົ້າໄປນີ້ ນ້ອງກໍຜູ້ສາວຜູ້ໃດ. ອໍ ຜູ້ສາວຂຶ້ນໃໝ່ແລ້ວເນາະ. ໃສ່ຢູ່ນີ້ ໃສ່ຢູ່ ເສື້ອແຂນຍາວນີ້ ໃສ່ບໍ່ນີ້? ເອົາໄມ້ອອກກ່ອນກໍໄດ້. ອໍ ແບບພີ່ນ້ອງເອີຍເນາະ. ນັ້ນລະ ເຈົ້າກໍຊ່າງເລືອກເປັນເນາະ ວ່າແສນເຈົ້າເນາະ. ຮະ? ເລືອກເປັນຕິເຈົ້າ. ຄືໂລດບໍ່? ເອີ ຄືກັບລາວໂລດໃດພຸ້ນນະ. ເອີ ຄືເນາະ. ເອີ ມີອີກໂຕນະ ເຈົ້າໃສ່ຄືບໍ່? ມັນໃສ່ບໍ່ໄດ້ເນາະ. ຄາຜູກເລີຍເນາະ ຄາພຸງເລີຍເນາະ. ເພາະວ່າເສື້ອທີ່ວ່າເອື້ອຍໃສ່ເມື່ອວານນີ້ນະ ມັນອັນຫຍັງ ຄໍມັນກວ້າງມັນຫຍັງແຫຼະ ມັນບໍ່ສຸພາບ. ຖິ້ມໂລດໂຕນັ້ນນະ. ເອົາໂຕໃໝ່ບາດນີ້ ໂຕນັ້ນບໍ່ຕ້ອງນຸ່ງເນາະ. ເອີ ນີ້ນຸ່ງໂຕໃໝ່ໆນີ້ ແທ້ດີ ນັ້ນເດເນາະ. ເອີ ຄັກປານຫຍັງບາດ. ໂອ້ຍ ວ້າ ຄືແທ້ເນາະ. ລູກສາວຂຶ້ນໃໝ່ດີບາດ. ຊື້ໃໝ່ໃຫ້ມັນເຂົ້າກັນໂລດເນາະ. ເອີ ຄື ນີ້ກໍຈະພໍດີແລ້ວວະເນາະ ພໍດີກໍໃສ່ເລີຍເນາະ. ພໍດີ ພໍດີ ເພາະມັນເປັນຜ້ານັ້ນເດ້ ນີ້ມີນ້ຳໜັກເດ້ພີ່ນ້ອງ ຜ້ານີ້ນະ ເປັນຜ້າຍືດໆ ນີ້ນະ. ຜ້າຍືດ ພໍດີ ພີ່ນ້ອງເນາະ. ຄໍມັນກໍບໍ່ໄດ້ ກໍພໍຈະມີກະຫຼຸມນຳເດ້ນີ້ເນາະ ງາມເລີຍເນາະ. ແມ່ນ ພີ່ນ້ອງເອີຍ ເສື້ອງາມເລີຍ ສີຂຽວນີ້ ມັນຈະອອກແບບວ່າແຂນກະອັນຢາກຍາວໆ ໜ້ອຍໜຶ່ງນະນີ້ ວ່າສັ້ນກໍບໍ່ສັ້ນນະ ວ່າຍາວກໍບໍ່ຍາວ ພໍດີແຄ່ສອກເຮົານີ້ແຫຼະ. ເຄິ່ງໜຶ່ງນະ. ເອີ ເຄິ່ງໜຶ່ງ. ແຂນເຄິ່ງ ຄືເພິ່ນເອີ້ນວ່າແຂນເຄິ່ງບໍ່? ຊື້ເສື້ອສາມໂຕພີ່ນ້ອງເນາະນີ້. ໂດຍ. ສາມໂຕ ແລ້ວກໍສີ່ໂຕ ທັງໂຕນີ້ຍາວໆ ນີ້ເດີ. ໂດຍ. ເພາະວ່າຊ່ວງນີ້ລົມເລີ່ມອອກເນາະ. ເອົາໄປໜ້ອຍ ເຄື່ອງທັງໝົດທັງມວນທີ່ວ່າບ່າວແສນຊື້ມາໃຫ້ທັງເອື້ອຍນອນນີ້ ທັງສາດ ທັງສັງກະສີ ຊາມ ກຸນແຈ ແລ້ວກະໄມ້ເນາະ ແລ້ວກະ ຕະປູ ຕະນາງ ຕະປຸງຕະປູເນາະ ຕະປຸງຕະປູ ເບິດທຸກຢ່າງຫັ້ນແຫຼະພີ່ນ້ອງເອີຍ ເປັນເງິນຂອງທາງແມ່ປ້າເດີ. ໂດຍ. ແມ່ປ້າທີ່ວ່າເຄີຍຊື້ມາໃຫ້ລອບກ່ອນ ທີ່ວ່າຊື້ເສື້ອຜ້າໃຫ້ທາງນ້ອງໆ ເພິ່ນໄດ້ໃຊ້ຫັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ ແລ້ວກະກັບເງິນທາງແມ່ປ້າເພິ່ນບອກວ່າໃຫ້ມັດແຂນທາງ ຈັກວ່າໄວ້ລົດມັນຈັກລືມຈັກບໍ່? ແຂນເນາະ. ອອກເລກສິງເມື່ອຄືນເນາະ. ຫື? ອອກເລກສິງ. ເລກສິງບໍ່? ໂດຍ. ອັນບໍ່? ບໍ່ ເຂົາສົ່ງມາໃນໂທລະສັບຫະ ເບິ່ງ ບໍ່ເລກສິງ ເຮົາບໍ່ໄດ້ຊື້ເລກສິງ. ຊື້ເລກບໍ່ເຈົ້າ? ຊື້ຄືກັນ ເປັນບາງສ່ວນຍັງຊື້. ເອົາເລກສິງອີກ ມັນອອກຕົວເກົ່າ. ໂດຍ. ເອົາ ແລ້ວກະກັບເງິນ ແລ້ວກະເງິນ ຈຳນວນເງິນ 300,000 ພີ່ນ້ອງເນາະ ທາງແມ່ປ້າເພິ່ນວ່າໃຫ້ມັດແຂນທາງສາວນວນແດ່ພີ່ນ້ອງເນາະ. ພໍໄດ້ນີ້ແຫຼະພີ່ນ້ອງເອີຍ ເອົາເດີ ເດີເນາະ. ໂດຍ. ຄັບ ນັ້ນກໍໄດ້ພີ່ນ້ອງ ມອບໃຫ້ເລີຍເນາະ. ໂດຍ ໂດຍ ມອບ ມອບເລີຍກໍໄດ້. ເປັນເງິນມັດແຂນທາງແມ່ປ້າເພິ່ນເດີ. ໂດຍ. ເປັນເຮືອນເປັນຊານໃໝ່ ທາງຄູນຢູ່ດີມີແຮງ. ໂດຍ. ເນາະ ໂດຍ ໂດຍ ເອົາພີ່ນ້ອງເອີຍ ເອົາ ຂອບຄຸນ ຂອບຄຸນທາງແມ່ປ້າເພິ່ນກ່ອນເນາະ ຕັ້ງໃຈເດີເນາະ ຊື້ເຄື່ອງຊື້ຂອງມາໃຫ້ຫຼາຍຊ້ຳມື້ນີ້. ຂອບອົກຂອບຄຸນທາງແມ່ປ້າເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນ ໄປທາງໃດໃຫ້ສວຍໃຫ້ຮຸ່ງເຮືອງຕະຫຼອດໄປ ສາທຸ. ສາທຸເນາະ. ເນາະ ດີມຸກດີໃຈນຳ ທາງບໍ່ແສນກໍໄດ້ ເຮືອນຊານກໍເບິ່ງໄດ້ເນາະ ເບິ່ງ. ໂດຍ. ບໍ່ໃຫ້ມັນເປື້ອນ ບໍ່ໃຫ້ມັນຮົກເດີ ເດີ. ໂດຍ. ຕອນນີ້ກໍທັນມີຄົວທີ່ເຮັດ ມີຢູ່ໄດ້ກິນຢູ່ໃສຊະດຽວນີ້ ໜຶ້ງເຂົ້າຢູ່ໃສ? ຢູ່ກະລາງ. ຢູ່ກະລາງພຸ້ນ. ໂດຍ. ເປັນຈັ່ງໃດນອນເຮືອນໃໝ່ ຝັນຫຍັງຢູ່ບໍ່? ສະໝ້ອຍເລີຍ. ສະໝ້ອຍ. ນອນຫຼັບຄັກບໍ່ຫຍັງ? ຢ່າລືມແຈ້ງ. ບໍ່ໄດ້ຫຼັບ. ອີນ້ອຍໄຂ້. ເອີ ເພິ່ນບໍ່ຢູ່. ໂດຍ. ເອີ. ຕື່ນສອງເທື່ອສາມເທື່ອ ເພິ່ນບໍ່ຢູ່ ຕົວະເພິ່ນບໍ່ສະບາຍເນາະ. ໂດຍ ແຕ່ກີ້ບໍ່ເປັນ. ເອົາ ລອງອັນ ເອົາເສື້ອຕົວນີ້ອອກ ແລ້ວກໍໃສ່ ລອງໃສ່ເບິ່ງດູຕົວໜຶ່ງນີ້ ນີ້ ສີຂຽວນີ້ ໃສ່ຊ້ອນກັນເລີຍກໍໄດ້ດອກເນາະ. ລອງໃສ່ເພິ່ນເບິ່ງຢູ່ເນາະ. ໂດຍ. ວ່າຊິນັ້ນບໍ່ນະ. ປຶບປັບ ຄືເລີຍບາດນີ້ເນາະ. ຫັ້ນເລີຍ. ໂອ້ ເສື້ອເຄິ່ງແຂນ ແຂນເຄິ່ງ ເຄິ່ງແຂນ ແຂນເຄິ່ງ. ພໍດີແລ້ວ ພໍ ດີເລີຍເນາະ. ວ່າຊິຍາວກໍບໍ່ສັ້ນ ກໍສັ້ນກໍບໍ່ສັ້ນນະ. ພໍດີອຸ່ນເລີຍນະ. ພໍດີເລີຍເນາະ. ແມ່ນ. ໂດຍ. ຄັກໆໆ ພີ່ນ້ອງເອີຍເນາະ. ຄັກຫຼາຍ ຄັກຫຼາຍ. ຖ່າຍ ຖ່າຍຮູບນະ. ເບິ່ງເດີ. ໂອເຄ ເພາະວ່າເສື້ອຊົງນີ້ນະ ມັນເປັນເສື້ອແບບນຸ່ງສະບາຍນະ ພີ່ນ້ອງ. ໂດຍ. ເປັນແພຍືດເນາະ. ເປັນແພຍືດ ເຢັນ. ແພນຸ່ງເຢັນອີກ ເຢັນ. ຍາມຮ້ອນກໍອຸ່ນເນາະບັດ. ຄືເນາະ. ຄືໃດ? ໂອ້ ເຊນຈັ່ງເລືອກເປັນນີ້ດີ. ບໍ່ກ້າໃຫ້ເລືອກໃຫ້ບ່າວສາລີດອກເປັນ. ບໍ່ກ້າໃຫ້ເລືອກໃຫ້ບ່າວສາລີດອກ. ເປັນຈັ່ງໃດ? ຍັງຈະເລືອກຖືກເດີ ເຈົ້າກັບໜ້າຕາຂ້ອຍບໍ່ແຮງເດີ. ແລ້ວໄປນະ. ໃຫ້ລອງລອກດູ ບ່າວແສນກໍຈະເອົາອອກຕົວນັ້ນອອກເລີຍ. ໃສ່ຢູ່ ໂອ້ ລາວຢາກນອນແລ້ວນີ້ນະ. ຢາກນອນອັນເສື້ອໃໝ່ບໍ່? ນອນເສື້ອໃໝ່ເລີຍ. ໂອ້ຍ ລົບເລີຍ. ເບິ່ງນີ້ກໍໄດ້. ເອົາ ຜູ້ນັ້ນກໍຍັງນອນຢູ່ບໍ່ນະ? ໂດຍ. ເອື້ອຍນອນ. ລູກ ແມ່. ບໍ່ໄດ້ກາງມຸ້ງເລີຍບໍ່ເອື້ອຍ? ກາງ. ກາງຢູ່. ເມື່ອຄືນນີ້ບໍ່ໄດ້ກາງ. ເອົ້າ ກາງແລ້ວເນາະ ກາງຄ່ຳຄືນກະຍຸງກິນໄດ້ເນາະ. ໂອ້ຍ ມັນກໍເນາະ. ໂອ້ຍ ດູດີຂຶ້ນກວ່າກັນບັດ. ມັນກໍຊິຢາກໃສ່ຍາກແດ່ ລູກມັນສັ່ນເນາະ ເນາະ ມັນສັ່ນນະ. ໂດຍ. ແລ້ວເຮົາກໍຊີ້ນະ. ໂດຍ. ມັນຍາວ ກູກອບເຂົ້າໄປໂລດແລ້ວ. ໃນຊ່ວງເນາະ. ມັນຍາວເດ້. ກະໄດ້ຄືກັນ. ເຮົາກໍຕ້ອງຕ່າວພີ້ບໍ່ແສນເດ້. ບໍ່ແສນ ເຮົາກໍຫັນເບື້ອງມາພີ້ ກໍພີ້ເດ້. ແລ້ວກໍຕ່າວເບື້ອງເດ້. ທາງໃດກໍໄດ້ ທາງໃດກໍໄດ້. ໂອ້ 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 ໂອ້. ເພາະວ່ານີ້ກໍຫັນຕານີ້ຊຸບມາພີ້ເດ້. ເອົາລູກ ອັນໃດ ອັນໃດ. ເກັບມ້ຽນ ເກັບມ້ຽນເນາະ. ໄປສະບາຍດີເດີ. ໂດຍ. ນັ້ນເລີຍ ເທພື້ນແລ້ວກະ ເທພື້ນແລ້ວກໍໄດ້ ຈະເຮັດຫ້ອງຄົວນະ. ແມ່ນ. ໂດຍ. ຕ້ອງເຮັດລະດັບໜ້າດິນໄດ້ກ່ອນເນາະ. ມານັ້ນແຫຼະ ພີ່ນ້ອງເອີຍ. ເອົາໄປ ໄປ ໃຫ້ລຸງກ່ອນໄປ. ວ່າຊິເອົາຢາມາໃຫ້. ຕື່ນນອນໃໝ່ເນາະ. ຢາ ອັນໃດ ພວກຢາເດດເດ້ ພວກຢາ ມັນເປັນ ເອີ້ນຢາ ຢາແບບປ້າຍປາກ. ໃຊ້ໄດ້ກັນເນາະ. ໄດ້ຢູ່. ປາກເປື່ອຍເນາະ. ຢາປ້າຍປາກບໍ່? ໄດ້ເນາະ. ລົມ ພີ່ນ້ອງເອີຍເນາະ ມື້ນີ້ກໍລົມຊ່ວຍໆຢູ່. ສາພີ່ນ້ອງເນາະ ລ່ຳລາໄປກ່ອນ ຢູ່ດີມີແຮງທຸກທ່ານທຸກຄົນເນາະ. ໂທ້ ມື້ນີ້ກະຖືວ່າເດັກນ້ອຍຂຶ້ນເດ້ ເດັກນ້ອຍຂຶ້ນມັນເຈື່ອນລົງ. ເຈັບບັດນີ້ເນາະ. ແມ່ນ. ລາໄປກ່ອນພີ່ນ້ອງເນາະ. ສະບາຍດີ ຢູ່ດີທຸກທ່ານທຸກຄົນເດີພີ່ນ້ອງເດີເນາະ. ສຳບາຍດີເນາະ ສຳບາຍດີ.